ບໍ່ທຳມະດາ. ວ່າ 15 ໂລ ໂລໜຶ່ງ 3000 ເທົ່າໃດ? 45,000 ບໍ່? ເອີ ນີ້ ຕາໜຶ່ງ 45,000. ພໍເກັບຢູ່ເນາະ ພໍເກັບຢູ່ດອກ ເກັບຢູ່. ຄັນໄລ່ເປັນຕາ ກະຕາໜຶ່ງ 45,000 15 ໂລ. ບໍ່ໄດ້ໃສ່ປຸ໋ຍ ຊື້ແຕ່ກະຕາມາເກັບ. ກະຕາຫຼາຍປານໃດ? ແມ່ນ ກະຕາ ບໍ່ໄດ້ລີ້ປຸ໋ຍກໍບໍ່ໄດ້ໃສ່. ເອີ ພໍເກັບສະຕາງ. ເອີ ເອີ ກະຕາ ກະຕາເຈົ້າຂອງບໍ່? ກະຕາເຈົ້າຂອງຫັ້ນນະ. ບໍ່ ລາວໄປ ລາວວ່າໄປສວນໝູ່ ລາວວ່າໝູ່ຊື້ກະຕາໃຫ້ພ້ອມ. ບໍ່ແລ້ວ ບໍ່ ກະຕາເຮົາເອງເນາະ. ໜ່ວຍໜຶ່ງ 50,000 ໜ່ວຍໜຶ່ງ 50,000 ເນາະ. 50 ບາງ ເອີ ກະຕາໜຶ່ງກະໄດ້ກຳໄລ ໄດ້ໜ່ວຍໜຶ່ງ. ເອີ ໄດ້ກະຕາສາມໜ່ວຍພຸ້ນແຫຼະເນາະ. ຄັນວ່າເຕັມກະຕານີ້ຍັງກຳໄລຢູ່ສອງໜ່ວຍກະຕາ. ດີແລ້ວເວີຍ ໜ່ວຍໜຶ່ງ 50,000 15 ໂລ ໄດ້ເງິນ 150,000 ຫັກກະຕາອອກຍັງໄດ້ 100,000. ຍັງໝານຢູ່. ເອີ ກໍໄດ້ສອງກະຕາ ມີແຕ່ກຳ ກະຕາທີສອງນີ້ມີແຕ່ກຳໄລໄປເລື້ອຍໆບາດນີ້. ໂອ້ຍ ເບິດປີໄດ້ເກັບກາເຟ 2 ເດືອນ ກຳໄລຢ່າງດຽວ. ໂອ້ຍ ໄດ້ກະຕາຈັກເທົ່າໃດໜ່ວຍກະຕາຊິຊື້ເນາະ. ໂອ້ຍ ກຳໄລບໍ່ທຳມະດາ.